ຮະ? ເສຍດາຍແຫຼະ. ເສຍດາຍຢູ່. ເຮົາຂໍຊະເປັນຫຍັງ? ຂໍບໍ່ໄດ້. ຂໍບໍ່ໄດ້ ໃຫ້ເຮົາເດີ. ຖ້າສົມມຸດວ່າເຮົາຂໍບໍ່ໄດ້ແລ້ວ ເຮົາມີແນວມາປ່ຽນ ເຈົ້າຊິປ່ຽນໃຫ້ບໍ່? ເຮົາຊິເອົາຕົວໃໝ່ໃຫ້ ຕົວເກົ່າໃຫ້ເຮົາເດີ. ປ່ຽນບໍ່? ປ່ຽນໃໝ່ກະ ປ່ຽນຢູ່ບໍ່? ຢາກໄດ້ແຕ່ບໍ່ໃຫ້ປ່ຽນວ່າ ປະໄວ້ນີ້ ປະໄວ້ນີ້. ເອົາລົງມາໄວ້ກ່ອນເນາະ. ເອົາລົງຫັ້ນນະ. ມາໄວ້ທາງລ່າງກ່ອນ. ນ້ຳໃຊ້ເຮົາໄດ້ພີ່ນ້ອງ. ຊິເອົາຕົວນີ້ປູກ່ອນເນາະ. ເອົາປູນີ້ ປູເລີຍ ແກະອອກ. ແກະອອກກ່ອນ ເອົາໄວ້ ເອົາໄວ້ຂ້າງໆກ່ອນເດີ. ຄັກບໍ່ຕູ້? ຄັກ. ຊິໄດ້ນອນນຸ້ມໆແລ້ວບາດນີ້ເນາະ. ເອົາ ພີ່ນ້ອງ ແລ້ວກັບຜ້ານຳແດ່. ນີ້ເດີ ເຮົາປ່ຽນໃຫ້ເດີບາດນີ້. ໃຊ້ໂລດໂຕນີ້ເດີ. ບໍ່ຕ້ອງເກັບໄວ້ເດ້. ຕຸ້ມອຸ່ນໆ ຍຸງຈັ່ງບໍ່ຄົບ. ເນາະ. ຕົ້ມໃສ່ນ້ຳຕົ້ມນີ້. ຮະ? ບໍ່ເຄີຍເຫັນທາງ ບໍ່ເຄີຍເຫັນນີ້ ວ່າຕົ້ມໃສ່ນ້ຳຮ້ອນນັ້ນເອງ. ແນວໃດເຮີ້ຍ? ຊິຕົ້ມໃສ່ນ້ຳ. ໂອ້ຍ ບໍ່ຕົ້ມໄດ້ ຜ້າຫົ່ມໃໝ່ ບໍ່ໃໝ່ຊິໄປຕົ້ມ. ອັນນີ້ເດີ ພໍ່ອຳພອນກັບແມ່ຕິກ ຊື່ຜູ້ໃຫຍ່ເພິ່ນທີ່ຊື້ເຄື່ອງໃຫ້ນີ້ເດີ. ນົບມື. ສາທຸ ໃຫ້ກະຈະຮັ່ງມີຈະດັນບ້ານຈະດັນເມືອງກ່ອນນີ້ ສາທຸ ໃຫ້ເປັນໂຄ. ກິນຫຍັງດີບາດນີ້ ຮະ? ກິນຫຍັງ? ໂອ້ຍເນາະ. ເອົາພີ່ນ້ອງ ມາຕໍ່ກັນບາດນີ້ ຫຼັງຈາກທີ່ລົ້ມລຸກຄຸກຄານມາເພື່ອຊິຮອດບ້ານນີ້ກໍ ປາດໂທ້ ບໍ່ແມ່ນຂອງງ່າຍເນາະ. ມາຮອດມາເຖິງເປັນທີ່ຮຽບຮ້ອຍບາດນີ້ ແລະ ຫຼັງຈາກທີ່ເອົາໄມ້ເອົາຕອກລົງແລ້ວກະ ທາງບໍ່ຕູນກະນີ້ແຫຼະ ຊິຈັດກຽມໄປທາງແມ່ຕູ້ລາວກ່ອນ. ຄືເອີຍ ອ້າຍຫາແດ່ເດີ. ອ້າຍຫາແດ່ເດີ. ບໍ່ຮູ້ວ່າລາວຊິຢູ່ບໍ່ແຫຼະພີ່ນ້ອງ. ຢູ່ ຢູ່ຢູ່ບໍ່? ອັນເດ້ ອັນເດ້ ໃນເຮືອນພຸ້ນ. ໂອ້ ໃຄຢູ່ຊັ້ນ ຄຳວ່າຢູ່ກໍໄດ້ ຍັງດີ ແຕ່ວ່າຊ່ວງແລງລົງມາໜ້ອຍໜຶ່ງ ຝົນຢຸດເນາະ. ຢຸດ. ຖ້າຈັ່ງຊັ້ນນັ້ນພໍແຮງພີ່ນ້ອງ. ເອົາ ກ່ອນອື່ນ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນຕອນຍາມແລງໆ ພົບເຈີກັນ. ໂດຍ ອ້າຍເສຕົວຖືຕົວເບົາໆກໍໄດ້. ເອົາ ຫາແດ່ເດີ ຫາແດ່ເດີ. ສະບາຍດີເດີ. ໄປ ພໍດີທັງບໍ່ຕູນກໍຫາທັງອັນນີ້ແຫຼະ. ຄິດແຕ່ໄປເດີນໄປນອນນີ້ຈ້ະ. ມາ ນ້ອງຖືສາດຫັ້ນ. ຢ່າໄດ້ໜັກ ຈະໄດ້ໃຫ້ອ້າຍ ຈະໄດ້ໃຫ້ ມາເກີດນີ້. ຮະ ຊິຖືບໍ່? ເອົາ ເອົາ ໃສ່ຄົບໄປແລ້ວ. ໝົດ. ມາ ອັນນັ້ນໄດ້ຢູ່ລຸງເອີຍ ໄດ້ຢູ່. ໄປພີ່ນ້ອງ ພໍດີລົງນີ້ກໍຈອດຢູ່ນີ້ ແບກເອົາ. ຍັງເອີຍ ສຽງຍັງຢູ່ເຊວຢູ່ນະ. ຮະ? ອໍ ເພິ່ນຍົກຍໍບໍ່? ໄປ ຄັ້ງແລກຂອງລາວເດ້ນີ້ເນາະ ຄືເນາະ. ແມ່ນ. ທາງໜ້າກໍໄດ້ຫຼ້າເອີຍ. ໜ້າກໍໄດ້. ມາ ມາຫາແດ່ເດີ ເອົາບຸນນຳກັນເດີ ເດີ. ເອົາບຸນນຳກັນ ເອົາບຸນນຳກັນ. ດູໂຕນລາວພີ່ນ້ອງເອີຍ ຈັກຊິວ່າແນວໃດ. ໄປເບິ່ງໄດ້ ເບິ່ງອັນເຕະ ອັນນັ້ນລົ້ມໄດ້. ລາວຢູ່ຢູ່ເນາະ. ໂອເຄ. ກະໂດນໄວທຳມະດາ. ໄດ້ບໍ່? ມາ ຊິຖືຊ່ອຍກໍໄດ້. ໄດ້ແລ້ວ. ໄດ້ເນາະ. ເຄ ໄດ້ລັກວ່າຊັ້ນ. ເລືອດຈັງໜ້ອຍ ຈັງໜ້ອຍເລີຍ. ເບິ່ງແດ່ເດີ. ໃສ ໃສ ຫຍຸ້ມນ້ຳບໍ່? ຫັນກ້ອງໄປດູລະ. ຫຍຸ້ມນ້ຳໃຊ້ບໍ່? ໂອ້ຍ ພາກ້ອງອ້າຍລົ້ມຊະແລ້ວເນາະ ເລື່ອງລ່າງລ່າງຢູ່. ເຮັດຫຍັງຕູ້? ຕັກນ້ຳ ຕັກນ້ຳ. ໂອ້ຍເນາະ ເຂົ້າເບິ່ງນວນລະ. ຮະ ໄປເມືອ ໄປ. ໃຊ້ເກີບ ຄືບໍ່ໃສ່ເກີບນັ້ນ? ບໍ່ໄດ້ຊິຕັກນ້ຳໄປໜຶ້ງເຂົ້າບໍ່? ໂອ້ ໜຶ້ງເຂົ້າແລງພໍດີ. ພີບ ຫຼາຍຕາແລ້ວບາດນີ້ ພີ່ນ້ອງເອີຍ. ມືກ້ອງນີ້ກໍ ໂອ້ຍເນາະ ໝູນຊ້າຍໝູນຂວາຢູ່ເນາະ ໄປບໍ່ຖືກທາງແຫຼະ ປານວ່າຄົນເມົາເຫຼົ້າເນາະ ພໍແຮງແຫຼະ. ຈູໄຟຄົນກຸ້ມຢູ່ນະ. ເອົາ ພີ່ນ້ອງເອີຍ ບ່າວຕູນຂໍອະນຸຍາດວາງນີ້ກ່ອນເດີ. ມາພີ້ກຶນັ່ງ ເບິ່ງ ໂອເຄ ໃຫ້ລາວອັນນັ້ນໜຶ້ງເຂົ້າໜຶ້ງນ້ຳກ່ອນ. ນີ້ ເອົາວາງນີ້ກໍໄດ້. ໂອເຄ ມາລະ. ໜຶ້ງເຂົ້າບໍ່ຕູ້? ບໍ່ໄດ້ໜຶ້ງເຂົ້າ. ເອົ້າ ຈູໄຟເຮັດຫຍັງຊັ້ນ? ຮະ? ໄດ້ໜຶ້ງເຂົ້າ. ຈູໄຟເຮັດຫຍັງນັ້ນ? ຈຸໄຟຊື່ ໆ. ຈຸໄຟຊື່ໆ. ໜຶ້ງແລ້ວບໍ່ເຂົ້ານະ? ເຂົ້າຫັ້ນມີແລ້ວ. ເຂົ້ານະມີແລ້ວ. ສະບາຍດີເດີ. ສະບາຍດີ. ໂອ້ຍ ເບິ່ງ ວ່າຊັ້ນ ເຮົາຂຶ້ນໄປນັ່ງນຳໄດ້ບໍ່? ໄດ້. ອຸ້ຍ ຊິເຮັດຈັ່ງໃດບາດນີ້ພີ່ນ້ອງ. ອັນ ໂອ້ຍ ຈັກຊິວ່າຈັ່ງໃດ. ເອົາ ນັ່ງນີ້ເດີ ຂໍອະນຸຍາດນັ່ງນີ້ເດີ. ມາ ບໍ່ໄດ້ໄປທາງໃດບໍ່ມື້ນີ້? ຮະ? ບໍ່ໄດ້ໄປມື້ນີ້ ຝົນຕົກ. ຝົນມັນຕົກ ບໍ່ໄດ້ໄປຫູດເຂົ້າຫູດນ້ຳເນາະ. ຢູ່ເຮືອນເບິດມື້ເນາະ. ກິນແລ້ວບໍ່ເຂົ້າ? ກິນ. ກິນແລ້ວ. ລືມເກີຍ ອ້າຍຫານີ້ກວ່າ ອັນໄປເອົາປີ້ງໄກ່ມາໃຫ້ອ້າຍນີ້ ລືມ. ເອົາປີ້ງໄກ່ສາມປີ້ງເດີ ຢູ່ໃນຕະກ້າລົດອ້າຍນະ. ພໍດີທາງບ່າວຕູນຊື້ມາຢູ່ພີ່ນ້ອງ ມາໃຫ້ທາງແມ່ຕູ້ລາວ. ເປັນຈັ່ງໃດມື້ຄືນນີ້ ຝົນຕົກຮຳຫົວບໍ່? ຮົ່ວບໍ່? ບໍ່ໄດ້ຮົ່ວ. ບໍ່ໄດ້ຮົ່ວ. ພໍໄດ້ອັນນີ້ເນາະ ມຸງເນາະ. ໂອ້ຍ ພີ່ນ້ອງເອີຍ ໃສອັນຜ້າປູນອນເຈົ້ານະ? ນີ້ນະ. ນີ້. ເຮົາຂໍໄດ້ບໍ່? ຮະ? ເຮົາຂໍໄດ້ບໍ່? ເຈົ້າຂໍ ໄດ້. ໃຫ້ເຮົາບໍ່? ໃຫ້ຢູ່ບໍ່ເຮົາຂໍນີ້? ໂອ້ ໜ້າຈະໃຫ້. ບໍ່ເສຍດາຍບໍ່? ຮະ? ເສຍດາຍແຫຼະ. ເສຍດາຍຢູ່. ເຮົາຂໍຊະເປັນຫຍັງ? ຂໍບໍ່ໄດ້. ຂໍບໍ່ໄດ້ ໃຫ້ເຮົາເດີ. ຖ້າສົມມຸດວ່າເຮົາຂໍບໍ່ໄດ້ແລ້ວ ເຮົາມີແນວມາປ່ຽນ ເຈົ້າຊິປ່ຽນໃຫ້ບໍ່? ເຮົາຊິເອົາຕົວໃໝ່ໃຫ້ ຕົວເກົ່າໃຫ້ເຮົາເດີ. ມາເບິ່ງກິບ້ານ ເບິ່ງກິສະແລມ ອັງກຸບໃໝ່ ເບິ່ງກິ ປ່ຽນບໍ່? ປ່ຽນໃໝ່ກະ ປ່ຽນຢູ່ບໍ່? ຢາກໄດ້ແຕ່ບໍ່ໃຫ້ປ່ຽນວ່າ ບໍ່ໃຫ້ ປະໄວ້ນີ້ ປະໄວ້ນີ້. ຫ້ອງເອງດັງ ດັງໄຟນີ້ແບບນີ້ ເອງດັງໄຟ ມັນພົ້ນຊະນະ. ມັນກະດຳອະ ມັນກະດຳ. ຄວັນໄຟ ຄວັນໄຟນຳແດ່. ມີຫຍັງແດ່ຢູ່ໃນນີ້ນະ? ອັນນີ້ ຜ້າຫົ່ມ ຜ້າຫົ່ມແຫຼະ ສິ້ນນີ້ ສິ້ນ ຂະເຈົ້າບາກຫັ້ນ ເພິ່ນເອົາມາໃຫ້ບໍ່? ເອົາຈັ່ງຊີ້ ເຮົາຊື້ທີ່ນອນ ສາດ ຜ້າຫົ່ມ ໝອນມາໃຫ້ເຈົ້າ. ເອົາອອກໂຕນີ້. ເອົາອອກໄວ້ໃສນີ້? ອອກໄວ້ທາງນີ້ ໄວ້ທາງນັ້ນເນາະ. ຈັດໄປຊັ້ນໄປ. ເອົາ ເຄື່ອນຍ້າຍໂລດບາດນີ້. ຍ້າຍໂລດ ດຽວເຮົາຊິເອົາໂຕນັ້ນມາໃຫ້. ຈັດເບິ່ງເດີຕູ້ເດີ. ຈັດອອກ ເອົາອອກໂລດ ໂຕເກົ່າໆນັ້ນ ເອົາອອກເບິດນັ້ນ. ນີ້ເຄື່ອງເຈົ້ານາງເຈົ້າມາໃຫ້. ເຄື່ອງເຈົ້າໃໝ່ ບໍ່ເປັນຫຍັງ ເອົາອອກກ່ອນ ເອົາອອກໃຫ້ເບິດ. ເອີຍ ພີ່ນ້ອງເອີຍ ເອົາຂຶ້ນຫຼາຍຄົນກໍຢ້ານມັນຫັກບາດນີ້. ບ່າວຕູນຂໍອະນຸຍາດລົງມາກ່ອນ. ຈັດຕຽມໄວ້ຕູ້ ຈັດຕຽມໄວ້. ຂໍອະນຸຍາດພີ່ນ້ອງເອີຍ ຫ້ອຍກະເປົາໄວ້ກ່ອນ. ມາ ໂຕໃດທີ່ເຮົາຊ່ອຍໄດ້ ໃຫ້ເຮົາຊ່ອຍໄດ້ບໍ່? ໂອ້ ເອົາມາປະເອງ ເມືອປະເອງໂຕໃດກໍເອົາ. ເອົາອອກກ່ອນກໍໄດ້ຕົວເອີ. ກະບາບກະເບາະແລ້ວພີ່ນ້ອງ. ໂອ້ ຫ້າແລກຄົນ. ເອົາອອກໃຫ້ເບິດນັ້ນ ເສື້ອຜ້າໜ້າແພໂຕເກົ່າເຈົ້ານັ້ນ. ຈັດທ່ອນໄວ້ໂລດ. ເສື້ອກໍເອົາ. ເອົາອອກໃຫ້ເບິດ. ໃສ່ຊາແລ້ວກໍແອງປະຄອນ ໄອ້ໃສ່ແຫ້ງ ໃສ່ຊາ. ກະສອບຫຍັງນະ? ກະສອບຫຍັງນະ? ມີແຕ່ກະສອບເສື້ອ. ອໍ ມີແຕ່ເສື້ອຜ້າໜ້າແພ. ມີຊິນຂາດເສື້ອຂາດນີ້ແຫຼະ. ໂອ້ຍ ພີ່ນ້ອງເອີຍ. ເຂົາເຈົ້າມາໃຫ້ເດີ້ ມີແຕ່ເສື້ອເຂົາເຈົ້າຊ່ວຍແລ້ວນີ້. ມີແຕ່ເສື້ອເຂົາເຈົ້າເອົາໃຫ້. ນັ້ນ. ແມ່ນຫຍັງນັ້ນ? ນ້ຳເອົາລົງມາກ່ອນເນາະ ນ້ຳນີ້ເນາະ ເອົາລົງມາໄວ້ກ່ອນເນາະ. ເອົາລົງຫັ້ນນະ. ມາໄວ້ທາງລ່າງກ່ອນ ນ້ຳໃຊ້ເຮົາເດ້ພີ່ນ້ອງ. ອັນນີ້ນ້ຳກິນບໍ່? ນ້ຳກິນ ຫ້ອຍໄວ້ນີ້ກ່ອນເດີ. ຖອດອອກ. ສອບຫຍັງອັນນະ? ເສື້ອຜ້າຄືເກົ່າ. ໂອ້ຍ ມີແຕ່ເຄື່ອງເຈົ້ານາງຫັ້ນແຫຼະ. ມີແຕ່ເຄື່ອງເພິ່ນເອົາໃຫ້ບໍ່? ລູກຫຼານ ມີແຕ່ເຄື່ອງເຈົ້ານາງໃຫ້. ເຄື່ອງນຸ່ງລະຂາດ. ນ້ຳຫຍັງເຮີ້ຍ? ນ້ຳໝວກ. ອໍ ນ້ຳໝວກ ຊິໄວ້ສະຜົມນະ ເບິ່ງນີ້ເນາະ. ເຊື່ອເລີຍແຫຼະພີ່ນ້ອງ ຜູ້ເຖົ້າສະໄໝແຕ່ກ່ອນນະ ເພິ່ນເອົານ້ຳເຂົ້າ ສະຄືກັນ. ສະບໍ່ໂຕ? ເອົານ້ຳເຂົ້າມາ ນ້ຳໝວກນີ້ມາສະ. ໂອ້ຍ ຜົມນີ້ອຸ້ມທຸ່ມເລີຍແຫຼະ. ໂອເຄແລ້ວບໍ່ຕູ້? ໂອເຄແລ້ວເນາະ. ເອົາຈັ່ງຊີ້ບາດນີ້ ດຽວລະເບິ່ງ. ຊິເອົາໂຕນີ້ປູກ່ອນເນາະ. ເອົາປູນີ້ ປູເລີຍ ແກະອອກ. ແກະອອກກ່ອນ. ຈັດຕຽມໃຫ້ລາວເລີຍແຫຼະພີ່ນ້ອງ ເພື່ອເປັນການບໍ່ເສຍເວລາ. ຈັບໄວ້ ໂອເຄ. ປູເລີຍ. ໄວ້ນີ້ກ່ອນລະ. ງາມບໍ່? ງາມເນາະ. ເອົາປູເບິ່ງ. ປູຈັບເຈືອ. ໄດ້ບໍ່ລະ? ມັນຍັງມີອີກຢູ່. ເອົາລະ ເບິ່ງໄປ ໄປຈັບຊ່ອຍລາວໄປ. ໂອເຄ ຜູ້ຍິງຄືກັນລະພີ່ນ້ອງ. ກໍລະວັງຫັ້ນແຫຼະ. ເບິ່ງດູ. ລະວັງເດີລະ. ສິ້ນກະຊິເຫ່ຍພໍສິ້ນບາດນີ້. ໂອ້ຍ ເປັນຕາໄດ້ບໍ່ລະ? ໄດ້ບໍ່? ຄຳບໍ່ໄດ້ກໍພັບເຄິ່ງກໍໄດ້ຊະ. ພຸ້ນ. ໄດ້ບໍ່? ຊັ້ນກໍສູດຂຶ້ນໄປລະ. ສູດຂຶ້ນໄປອີກຊຸດໜຶ່ງ ແລະອີກ ເອົາພິງເປັນຜະໜັງເລີຍນະ. ສົ້ນໂຕນັ້ນນະ ພິງຝາໂລດ. ປະມານນັ້ນແຫຼະ. ໂອ້ຍ ກະວ່າໃຫ້ມັນວິດທາງນີ້ຫັ້ນນະ. ເບິ່ງເດີຫຼ້າເດີ. ແຕ່ງານນັ້ນເດ້. ແຕ່ປືນນະ. ເອົາເບິ່ງດູໂຕນັ້ນນະ. ມາ ເອົາມາໄວ້ປິຕຸ ໂອເຄ. ເອົາອອກກ່ອນນະພວກນະ. ເອົາອອກໄວ້ກ່ອນ. ໃສ່ກັນຕ່ອຍດອກ. ໄດ້ລະ. ເອົາທ່ອນໄວ້ກ່ອນເດີ. ໂອ້ຍ ແມ່ນລະ ໜູກໍເທົ້າເຖາະ. ອີຫຍັງເກາະ ກະໂຕກ. ລັບຈະກະດຶງນະໝູອາມາມກະໄດ້. ນັ້ນແຫຼະ ພໍໃຫ້ໄດ້ປູ ພໍໄດ້ນອນໄຄແນ່ເນາະລະ. ໂຕນັ້ນກະບໍ່ຍັດລົງພຸ້ນກະໄດ້ດອກຫຼາຍ. ເອົາ ອັນ ໄດ້ ໄດ້ ໄດ້ເດີ. ໂອເຄ ເອົາໄວ້ ເອົາໄວ້ຂ້າງໆກ່ອນເດີ. ຮາຍ ເຕັມຢູ່ເຈນັ້ນເລີຍຄື ເອົາ ຄັກບໍ່ຕູ້? ຄັກ. ຊິໄດ້ນອນນຸ່ມໆແລ້ວບາດນີ້ເນາະ. ສາທຸແຫຼະວ່າຊັ້ນ. ນັ້ນລະ ປີ້ງໄກ່. ເອົາ ກິນເຂົ້າແລງເດີ. ຫ້ອຍໄວ້ກ່ອນໄປ. ເປັນອະໄລຮະ? ແຕ່ວ່າຖ້າວ່າເພິ່ນຈະຮັກເລີຍມັມ ເຮັດແນວໃດ? ຈອມເອງ ຈອມເອງ. ໂອ້ຍ ເຊີນມາ ມາ. ເບິ່ງ ອາຍອັນຊະນະ. ໄດ້ບໍ່? ຊິພໍດີຢູ່ບໍ່ພີ່ນ້ອງ? ໂອ້ຍ ຕາຍໂດຍຄັກພີ່ນ້ອງເອີຍ. ເອົາມາໄດ້. ເອົາມາພີ້ກ່ອນ ມາພີ້ກ່ອນ. ມາລົງເອົາໄວ້ນີ້ກ່ອນ. ປ້າ ທຳມາເລີຍ. ງາມບໍ່? ໂອ້ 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 ບໍ່ ພັບໄວ້ ໂອເຄ ນັ້ນແຫຼະລະ. ເຈົ້ານອນໄປແນວນີ້ບໍ່ຕຸ? ເຈົ້ານອນຫັນຫົວໄປພຸ້ນບໍ່? ໂອ້ ຖືກບໍ່ ນ້ອງເພິ່ນປູໃຫ້ແນວນີ້ ລູກຫຼານປູໃຫ້ແນວນີ້? ຖືກ ຖືກເນາະ. ບາດແລ້ວເຈົ້າປູແນວນີ້ເດີ ປູນອນເດີ. ໂອເຄ ລອງເບິ່ງຊື່ພີ່ນ້ອງເອີຍ. ເອົາ ພັບໄວ້ກ່ອນລະ ດຽວເບິ່ງ. ໂອເຄ ອັນນີ້ມັນພັບໄດ້ຢູ່. ໂອເຄ. ໂອ້ຍ ເນາະ. ຂຶ້ນລົງ. ໜັກ ໜັກ ເນາະ. ຫັກໃຈມັນຫັກຊັ້ນເນາະຕູ້ເນາະ. ເຮັດໄດ້ຊະ ແມ່ນ. ເຈັບກະເຈັບນຳກັນນີ້ແຫຼະເຮົາ. ໂອ້ຍ ຂໍອະນຸຍາດເດີ. ງືກບັນໄດນອນກ່ອນບາດນີ້. ໃຫ້ເຮົານອນຢູ່ບໍ່? ນອນ ນອນຢູ່ເນາະ. ໂອ້ຍ ອັນຍັງໂຕນີ້ແຫຼະຊັ້ນບາດນີ້ເນາະ. ຝົນຊິບໍ່ຕົກບໍ່ມື້ແລງເຮີ້ຍ? ໃສ່ທາງນີ້ ໃສ່ທາງໃຕ້ນີ້. ໃສ່ທາງໃຕ້ຕິຕຸ. ກໍອ້ອມ ເຮົາກໍອ້ອມແຕ່ພີ້ແຫຼະນີ້ ອ້ອມເລີຍນີ້. ນີ້ ຢ່າອ້ອມ ອ້ອມໃຫ້ມັນສຸດເລີຍ ແລ້ວໃຫ້ມັນເຫຼືອທາງນີ້ເນາະ. ເພາະວ່າບໍ່ຕູນຊື້ຜືນໃຫຍ່ຢູ່ເດ້ ໜ້າຊິຮອບຢູ່. ເນາະ. ລູກຫຼານຢູ່ໃສ? ລູກຫຼານຢູ່ໃນບ້ານນີ້. ໃຫ້ເພິ່ນມາປ່ຽນໃຫ້ ໃຫ້ເພິ່ນມາໃສ່ໃຫ້ໄດ້ບໍ່? ໄດ້ ໄດ້ເນາະ. ໂອເຄ ມີແຕ່ວ່າຊັ້ນແຫຼະ ໃຫ້ລູກຫຼານມາແອ້ມໃຫ້ເດີ. ໄດ້ເນາະ. ບອກໄດ້ຢູ່ລະຫວາ? ບອກໄດ້ ລູກຊາຍເດ້. ໂອເຄ ຊັ້ນມີແຕ່ວ່າໃຫ້ລູກຊາຍເດີ ມາແປງ ມາອ້ອມ ມາຂັງໃຫ້ເດີ. ອັນນີ້ ມຸ້ງ ນອນກາງຄືນຍຸງບໍ່ກິນບໍ່? ກິນທົນແລ້ວ. ກິນກະທົນແລ້ວລາວ. ຊິວ່າຈັ່ງໃດ? ມຸ້ງເດີ ຜືນໜຶ່ງ. ກາງເປັນຢູ່ບໍ່? ເອົາໄປ ໄດ້ເນາະ. ບັດຍາມແລງກໍເອົາລົງມາ ຈິກຄັກໆ ນອນຈັ່ງຊິໄດ້ຫຼັບສະບາຍ. ຍາມມື້ເຊົ້າແລ້ວກູ້ພັບໄວ້ເດີ. ແລ້ວກໍກັບໝອນນຳໜ່ວຍໜຶ່ງ ພີ່ນ້ອງເອີຍ ພໍໄດ້ໃຫ້ໝູນ ກັບບວກກັບເສື້ອໃໝ່ໆ ງາມໆ ເນາະ. ໂອເຄ ບໍ່ແລ້ວໃຫ້ລູກຊາຍເດີມາກາງໃຫ້ ແລ້ວກໍມາອ້ອມເດີ. ເອົາ ພີ່ນ້ອງ ແລ້ວກັບຜ້ານຳແດ່ ນີ້ເດີ. ເຮົາປ່ຽນໃຫ້ເດີບາດນີ້. ໃຊ້ໂລດໂຕນີ້ເດີ. ບໍ່ຕ້ອງເກັບໄວ້ເດ້. ຕຸ້ມອຸ່ນໆ ຍຸງຈັ່ງບໍ່ຄົບເນາະ. ຕົ້ມໃສ່ນ້ຳຕົ້ມນີ້. ຮະ? ບໍ່ເຄີຍເຫັນທາງ ບໍ່ເຄີຍເຫັນນີ້ ວ່າຕົ້ມໃສ່ນ້ຳຮ້ອນນັ້ນເອງ. ແນວໃດເຮີ້ຍ? ຊິຕົ້ມໃສ່ນ້ຳຮ້ອນ. ໂອ້ຍ ບໍ່ຕົ້ມໄດ້ ຜ້າຫົ່ມໃໝ່ບໍ່ໃໝ່ຊິໄປຕົ້ມ. ໃຜຊິໄປຕົ້ມ? ບໍ່ແມ່ນແນວຕົ້ມ ບໍ່ແມ່ນ ຜ້າຫົ່ມໃໝ່ແຫຼະ. ຜ້າຫົ່ມໃໝ່. ແລ້ວໃຫ້ເຮົາ ແປະ ອັນນີ້ເຮົາໃຫ້ເຈົ້າຕຸ້ມໂລດນີ້ ຍາມມື້ແລງນະແກະອອກແລ້ວຕຸ້ມນອນອຸ່ນໆ. ບໍ່ແມ່ນວ່າ ບໍ່ ເຮົາບໍ່ໃຫ້ຕົ້ມໃສ່ໝໍ້ໜຶ່ງ ມັນບໍ່ແມ່ນໄກ່ ບໍ່ແມ່ນກົບ ເປັນຂຽດ. ກໍເລີຍໃສ່ຕົ້ມໃສ່ໝໍ້ໜຶ່ງນີ້ກັນ. ໂອ້ຍ ຕະຫຼົກກໍດີ ແມ່ຕູ້ກໍໄດ້ເນາະ. ລາວກໍມີໂມເມັນຂອງລາວຢູ່ໄດ໋ພີ່ນ້ອງເນາະ. ແມ່ຄວາມບໍ່ທັກລູກຫຼານ. ຮະ? ຄວາມບໍ່ທັກລູກເຂີຍ. ແລ້ວບໍ່ໃຫ້ຕົ້ມຄືຕົ້ມແກງໜໍ່ໄມ້. ໂອ້ ນຶກວ່າໃຫ້ຕົ້ມຄືຕົ້ມໜໍ່ໄມ້ນີ້ບໍ່? ບໍ່ແມ່ນ ບໍ່ແມ່ນ ຜ້າຫົ່ມຕຸ້ມ. ເອົາມາຕຸ້ມອຸ່ນໆ ຍາມກາງຄືນນີ້. ຄິດວ່າເຕົາຄືແກງໜໍ່ໄມ້ ມັນຢາກກິນຢູ່ ຈິງໆ ກິນບໍ່ໄດ້. ຍັງເອີຍ ໄຫ້ບໍ່ບາດນີ້? ບໍ່ຢາກໄຫ້ ເພາະຍັງບໍ່ເຄີຍເຫັນຮັກໝີ. ບໍ່ເຄີຍໄດ້ແບບຊີ້ບໍ່? ເຄີຍເຫັນຢູ່ບ້ານໝູ່ເມືອງໝູ່ໃນຕະຫຼາດ ໃນຕະຫຼາດຢາກ ລູກຫຼານຊື່ອັນເຫັນ ຄືເຂົາພໍ່ດຳແມ່ດຳຊື່ອັນເຫັນ ເອງຫັ້ນຢາກໄດ້ ຢາກຕໍ່ເອງຫັ້ນ ບໍ່ເປັນຊື່ເປັນແມ່. ໄດ້ເງິນໄດ້ຄ່າມັນບໍ່ທັງນັ້ນ ບໍ່ທັງ ເຂົາເຈົ້າຄ້າຂາຍທາງນີ້. ຈະບໍ່ເຂົ້າໃຈ ເຂົ້າໃຈຫາກບໍ່ເຂົ້າໃຈ. ພໍຮູ້ຢູ່ພີ່ນ້ອງເອີຍ. ເຫັນຢູ່ແຕ່ໃນຕະຫຼາດຕະລີ ຫຼືວ່າລູກຫຼານເພິ່ນຊື້ມາແລ້ວ ພວກຜ້າຫົ່ມ ຫຼືວ່າຂອງທຸກສິ່ງທຸກຢ່າງ ລາວນະເຫັນ ແຕ່ວ່າບໍ່ມີເງິນຊື້ ເງິນບໍ່ພໍເນາະ. ແມ່ນ ຢາກໄດ້ຢູ່ ແຕ່ບໍ່ມີເງິນຊື້. ເອົາ ບັດນີ້ລະເຮົາຊື້ມາໃຫ້ແລ້ວເດີ. ທີ່ນອນ ເສື່ອ ໝອນ ມຸ້ງ ຜ້າຫົ່ມ ຕຸ້ມໃຫ້ອຸ່ນໆ ນອນຫຼັບສະບາຍເດີບັດນີ້ເດີ. ຄືຊິບໍ່ເຈັບແລ້ວລະບາດນີ້ ຕົນໂຕນີ້ເດີ. ໃຊ້ແລ້ວ ແລ້ວກະຍາມມື້ເຊົ້າ ແລ້ວກະພັບໄວ້ ໃຫ້ມັນລະບຽບຮຽບຮ້ອຍເດີ. ຄັ້ງແລກເນາະ. ດີໃຈບໍ່? ດີໃຈ ເຂົ້າໃຈບັດນີ້ ດີໃຈເນາະ. ເອົາ ຂໍອະນຸຍາດເດີ. ໂອເຄ ບາງຄຳກໍອ້າຍກໍບໍ່ຮູ້ ກໍຊ່ອຍອ້າຍແດ່ເດີ. ກໍເລີຍນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ບໍ່ເຈີຫັ້ນຕົ້ມຜ້າຫົ່ມຫັ້ນນາ. ອໍ ອັນທີ່ບໍ່ຕູນໃຫ້ແກະອອກມາແລ້ວຕຸ້ມໂລດເດີ ລາວເຂົ້າໃຈວ່າແກະອອກມາແລ້ວຕົ້ມໂລດລາວ ແມ່ນບໍ່? ກິນກໍບໍ່ເປັນເລີຍ. ເຄີຍຕົ້ມນະ ຫາງມີເພິ່ນແຖວບ້ານແຖວເມືອງຫັ້ນ. ກໍຄືເຮືອນຄືແມ່ດຳນີ້ກໍມັນຊື້ມາໃຫ້ກັບຄອບຄົວມັນ ແລ້ວກໍມັນໃຫ້ຕົ້ມເບິ່ງ. ມັນໃຫ້ຕົ້ມສອງສາມມື້ນະ ມັນໃຫ້ລູກມັນ ຜົວມັນ ເພິ່ນເອົາໄປຄືນ. ເພິ່ນເອົາໄປຄືນ ແລ້ວເຈົ້າກໍບໍ່ໄດ້ຕຸ້ມຊ້ຳບາດນີ້. ບໍ່ໄດ້ຕົ້ມ ແລ້ວກໍຕົ້ມຜົວແບບນີ້ ນີ້ ອັນຂາດໆນີ້ບໍ່? ຊື້ຜ້າຫົ່ມຊ່ຳນີ້ຫັ້ນໄດ້ຜືນ 20 ຜືນ 20 ພັນ. ອັນນີ້ຜືນ 20 ພັນ. ອັນນີ້ຜືນລະແສນເດ້ນີ້. ແສນກີບ. ແມ່ນຄວາມລູກເຂີຍ. ນີ້ເປັນລູກເຂີຍລາວແລ້ວບາດນີ້. ແມ່ນ ຕາຍ ເຈົ້າມີລູກສາວບໍ່? ມີລູກສາວ. ລູກສາວຫັ້ນໃດ. ລູກເຂີຍໄດ້ບາດນີ້ພີ່ນ້ອງເນາະ. ເຮົາມີເມຍແລ້ວ. ມີແລ້ວ ລູກຄົນໜຶ່ງ. ລູກຄົນໜຶ່ງ. ຢ່າໄປຖືສາລາວເດີພີ່ນ້ອງເອີຍເນາະ. ກະນີ້ແຫຼະ ເອົານີ້ເດີ ຟັງເດີ ເຮົາຊິເວົ້າສູ່ຟັງເດີ. ບ່າວຕູນຊື້ນີ້ແຫຼະພີ່ນ້ອງເອີຍ ກະເບິດໄປຢູ່ 730,000 ລາຍການບິນທີ່ບ່າວຕູນຈົດຢູ່ໃນນີ້ ເຄື່ອງທີ່ບ່າວຕູນຊື້ມາໃຫ້ ກະເບິດຢູ່ 730,000 ກີບ ເກືອບລ້ານແລ້ວເດ້ນີ້ກະ. ມີແຕ່ວ່າ ຂຽນໄວ້ກ່ອນ. ຟັງ ບາດນີ້ເຮົາຊິເວົ້າ ຂອງທັງເບິດທັງມວນນີ້ເດີ ທີ່ນອນ ໝອນ ມຸ້ງ ຜ້າຫົ່ມ ຜ້າແພ ທີ່ເຮົາຊື້ມາໃຫ້ມື້ນີ້ ເບິດ 730,000 ກີບນີ້ ກະບໍ່ແມ່ນເງິນເຮົາດອກເດີ. ເປັນເງິນທາງຜູ້ໃຫຍ່ເພິ່ນເດີ. ເພິ່ນເບິ່ງຢູ່ໃນຊ່ອງນີ້ ເພິ່ນເບິ່ງຢູ່ນີ້. ພໍ່ກັບແມ່ເພິ່ນກະເປັນຄົນລາວນີ້ແຫຼະ. ເພິ່ນເຮັດວຽກເຮັດງານຢູ່ພຸ້ນ ຕ່າງປະເທດພຸ້ນ ເພິ່ນເຫັນ ເພິ່ນເຫັນເຮົາຖ່າຍລົງໄປແລ້ວເພິ່ນດູໂຕນ ເພິ່ນເລີຍຝາກເງິນມາໃຫ້ເຮົານີ້ ເປັນສະພານບຸນໃຫ້ຊື້ເຄື່ອງຊື້ຂອງນະມາມອບໃຫ້ເຈົ້າ. ກະມີແຕ່ຢາກໃຫ້ທາງແມ່ນີ້ ຂອບບຸນຂອບຄຸນ ຂອບອົກຂອບໃຈ ໃຫ້ຄຳອວຍພອນອວຍໄຊທາງພໍ່ກັບແມ່ເພິ່ນແດ່ເດີ. ພໍ່ອຳພອນກັບແມ່ຕິກ ຊື່ຜູ້ໃຫຍ່ເພິ່ນທີ່ຊື້ເຄື່ອງໃຫ້ນີ້ເດີ. ນົບມື. ສາທຸ ໃຫ້ເຂົາເຈົ້າຮັ່ງມີຈະເລີນບ້ານຈະເລີນເມືອງກວ່ານີ້. ສາທຸ ໃຫ້ເປັນໂຄນະບ້ານນະເມືອງ ໃຫ້ລູກຫຼານໄດ້ກິນເຫື່ອແຮງ ລູກຫຼານໃຫ້ສະບາຍດີ. ສາທຸ ສາທຸ ສາທຸ. ຄ່ອຍໄປຄ່ອຍເດີນ ສາທຸ ໃຫ້ເຂົາເຈົ້າບຸນຍືນ ພໍ່ເຖົ້າແມ່ເຖົ້າເອີຍ ຄ່ອຍຢູ່ຄ່ອຍແປດນະ ລູກຫຼານແຫຼະ ອັນນີ້ຊ່ຳລູກຊ່ຳຫຼານເຂົາເຈົ້າ. ໂດຍ. ເຮັດໄຮ່ເຮັດນາ ບໍ່ໄດ້ຢູ່ບໍ່ໄດ້ເຊົາ. ພາລູກຫຼານໄທບ້ານໄທເມືອງກິນ ເຫື່ອແຮງແຂງກາຍ. ສາທຸ ສາທຸ ສາທຸ. ມີຄົນ ພຸ້ນລະ ນົບມືໃສ່ພຸ້ນລະ. ຫຼານກັບລູກນ້ອຍ ສາທຸລູກເອີຍ. ສາທຸ. ເອົາ ດີອົກດີໃຈນຳເດີ ເຮົາກໍເດີ. ໃຫ້ເຂົາເຈົ້າຈະເລີນຮຸ່ງເຮືອງກວ່ານີ້ອີກ ໃຫ້ຮັ່ງໃໝ່ນະ. ສາທຸ. ຂ້ອຍກໍຊ່ຳນີ້ແຫຼະ ຮັ່ງຈະເລີນຮຸ່ງເຮືອງ ຈົນເປັນບ້ານເປັນເມືອງ. ເຂົ້າບໍ່ໄດ້ເຫື່ອ ເຄືອບໍ່ໄດ້ກາດ ບໍ່ໄດ້ຄ້າຂາຍ ບໍ່ໄດ້ຊື້ຊະ ຫຼາຍຫຼັງ ບໍ່ໄດ້ອຶດບໍ່ໄດ້ຢາກ ຄືເຂົາເຈົ້າແຕ່ນອຶດແນ່ບໍ່ແນ່ ຈະຂອງຂາດຂາຍ. ໂອເຄ ສາທຸ ສາທຸ ດີໃຈນຳເດີ. ດີໃຈນຳ. ແບບວ່ານ້ຳຖ້ວມ ເຮັດໄຮ່ເຮັດນາ ແບບວ່ານ້ຳຖ້ວມ ມັນແຮງກໍໄຄແນ່. ກິນໄປຊັ້ນກໍອີ່ມ ກິນໄປຊັ້ນກໍອີ່ມ ກິນໄປຊັ້ນກໍເລີຍໄຄແນ່. ເອງວ່າສອງສາມມື້ນີ້ໄຄບໍ່ ກິນເຂົ້າບໍ່ໄດ້ ຫົວເລີຍບໍ່ໄດ້ ກໍບອກ ກິນໄດ້ກໍບໍ່ອີ່ມ ກິນໄດ້ກໍບໍ່ອາຍ. ຈະບໍ່ຢາກ ຮອດມື້ມາຄືນກໍກິນເຂົ້າບໍ່ລົງທ້ອງ. ລົງໃສຊັ້ນ? ຄືວ່າພີ້ ຄືວ່າຢູ່ ຕິດຢູ່ພີ້ ຍັງບໍ່ຮອດທ້ອງຊ້ຳ. ຄືວ່າກິນເຂົ້າເຄິ່ງຢູ່ພີ້. ຈະໄປເຄິ່ງຢູ່ພີ້. ມາຕົກຢູ່ພີ້ອີກ ບາດນີ້. ໃຫ້ວ່າກິນເຂົ້າຄືວ່າຕົກທາງໜ້າ ກິນໄປຄືວ່າຕົກ. ບໍ່ລົງທ້ອງຈັກເທື່ອ. ຕິດຢູ່ໜ້າເອິກນີ້. ກິນໄປ ໄປຖ່າຍກໍຄືວ່າບໍ່ສະດວກ. ຄືວ່າ ເອງວ່າບໍ່ຂີ້ ຂີ້ ບໍ່ໄດ້ວ່າຂີ້ອອກທາງຫົວ. ເອົ້າ. ຄືວ່າທຸກອະໄລ ເອງວ່າ ຄືວ່າທຸກກະດີ ຂີ້ອອກທາງຫົວພຸ້ນລະວ່າ. ໂອ້ຍ ເວົ້າຂໍໂທດຂໍອະໄພນຳຫຼາຍ. ກິນເຂົ້າແຊບປານໃດຍັງບໍ່ແຊບ ເອງວ່າອີ່ມ ກິນມື້ລະຖ້ວຍ ມື້ລະຖ້ວຍ ກິນອາຫານນຳໃໝ່. ອ້າວ ຄູ່ມື້ ຄູ່ມື້ເປັນບົງເປັນກະຢາກ ຖ້າທຸກຢ່າງກິນແຊບປານໃດຍັງບໍ່ແຊບ ເອງວ່າກິນນະ. ໂດຍ. ບໍ່ອອກທາງຫົວນະ ປາມັນ ຂີ້ອອກທາງຫົວນັ້ນ. ໂອເຄ ຊັ້ນໂຕ ເອົາເນາະ ກະນີ້ແຫຼະພີ່ນ້ອງເອີຍ ກະພໍ່ແມ່ພີ່ນ້ອງ FC ຊິເຂົ້າໃຈດີເນາະ. ເພາະວ່າກະຄືຮູ້ຫັ້ນແຫຼະພີ່ນ້ອງເອີຍ ລາວກະສະຕິສະຕັງລາວກະບໍ່ຄ່ອຍດີ ຄືວ່າຫັ້ນແຫຼະ. ກະເຫັນແລ້ວກະຕຸລຸໂຕນເນາະ ນ້ຳຕາຈົນໄຫຼ ອັນນີ້ກະໄດ້ ໂອ້ຍ ນ້ຳຕາແຕກຕາແຕນ. ຢ່າໄຫ້ຫຼາຍ ຢ່າໄຫ້ ຫົວຈົນນ້ຳຕາໄຫຼບາດນີ້. ເອົາຈັ່ງຊີ້ ມີແຕ່ວ່າຜ້ານີ້ ບາດແລ້ວເຈົ້າໄປບອກລູກຊາຍເຈົ້າມາອ້ອມເດີ ບໍ່ໃຫ້ຝົນສາດເຂົາເດີ. ໂອ້ ສາທຸ. ບອກໄດ້ຢູ່ຫວາ ບອກລູກບອກຫຼານນະ? ເອົາ ສາດໄດ້. ໄດ້ເນາະ ໃຫ້ເພິ່ນມາອ້ອຍແອ້ມໃຫ້ແດ່ເດີ. ໂອເຄເນາະ. ໄປຊັ້ນ ບາດມີແຕ່ວ່າເຮົາຊິກັບກ່ອນຊັ້ນເດີ. ຢູ່ດີມີແຮງ. ໂດຍ. ໃຫ້ເຂົາຂໍຢູ່ຂໍຢາ ໃຫ້ເຢັນຢາກຄືນ້ຳຝົນນ້ຳຟ້າ ອັນນັ້ນ ຕົກດິນນ້ຳຕາມດິນນີ້ນະ ໃຫ້ມັນເຢັນຢາກຄືດິນຕອນນີ້ ທ່ານພະເຖົ້າເອີຍ ສາ ທຸ ສາທຸ ສາທຸເນາະ. ສາທຸ. ໂອເຄ ບາດນີ້ ໂອ້ຍ ຂີ້ງໍລຸກຂີ້ງໍນັ່ງ ບາດນີ້ຢ້ານເດ້ເນາະ. ເບິ່ງເດີ ບໍ່ໄດ້ ຂ້າພະຍາທົນເອງກໍຂອງວ່າ ເປັນຫຍັງເກາະ? ບໍ່ ຄືວ່າມອງ ຄືວ່າແມ່. ໂອ້ຍ ສຽວແທ້ເດ ພອນເດ. ເອົາເບິ່ງດູ ອັນລະ ໂຕບອກລາວເບິ່ງດູ ເປັນພາສາບ້ານໂຕກໍໄດ້ ອັນຜ້າບັດນະ ລູກຊາຍລາວຂັນໃຫ້ແດ່ ຄຸຍໆເບິ່ງດູ. ໂອເຄເນາະ. ເຮົາກັບກ່ອນເດີ ບັດນີ້ເດີ. ຢູ່ດີມີແຮງ. ໂດຍ ສາທຸ ສາທຸ. ບໍ່ຕິລາວແຫຼະ ພີ່ນ້ອງເອີຍເນາະ. ເອົາ ກໍດີອົກດີໃຈນຳຫຼາຍໆ. ໄປ ຂອບໃຈນ້ອງທັງສອງເດີຫຼ້າເດີ ຂອບໃຈຫຼາຍໆເນາະ. ພໍໄດ້ທັງນ້ອງເພິ່ນນີ້ແຫຼະ ຊ່ອຍເອົາບຸນນຳກັນຫຼ້າເອີຍເນາະ. ໄດ້ເບິ່ງແຍງກັນໄປນີ້ແຫຼະ ເຮັດໄດ້ຊັ້ນພີ່ນ້ອງ ຊ່ອຍໆກັນໄປ. ໄປຊັ້ນ ບັດນີ້ເຮົາກັບເນາະ. ມີແຕ່ວ່າໃຫ້ລູກຊາຍລາວມາແອ້ມ ລາວວ່າແນວໃດມື້ກີ້ ໂອເຄຢູ່ລາວວ່າ. ໂດຍ. ໂອ້ ໂອເຄຊັ້ນເນາະ. ໄປ ນີ້ແຕ່ວ່າບອກເດີ. ໄປ ໄປ ຊັ້ນບັດນີ້ ໄປລະ ໄປ. ພີ່ນ້ອງເອີຍ ເອົາລະ ເອົາ ປີ້ງປາດຸກເດີນາງເດີ. ສູ່ກັນກິນເດີ. ໂອເຄ ຂອບໃຈຄືກັນ ທາງອ້າຍກໍໄດ້ ກໍຊິໄດ້ເພິ່ງພາອາໄສແຕ່ເຈົ້າຫັ້ນແຫຼະ. ບາງເທື່ອກໍພໍໄດ້ເວົ້າໄດ້ວ່ານຳ ບາງເທື່ອອ້າຍບໍ່ຮູ້ກໍພໍໄດ້ໃຫ້ເຈົ້າເວົ້ານຳຫັ້ນນະ. ຂອບໃຈຫຼາຍໆເດີ. ໂດຍ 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 ໄປ ທາງອ້າຍກໍຊິອອກຄືກັນແຫຼະບາດນີ້. ໄປ ພີ່ນ້ອງກໍຊິໄດ້ຂໍລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ເອົາ ກ່ອນອື່ນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ກັບແມ່ຫຼາຍໆເນາະ ທີ່ໃຫ້ທາງບ່າວຕູນເປັນສະພານບຸນໃຫ້ໃນຄັ້ງນີ້ເນາະ. ກໍຂໍໃຫ້ທາງພໍ່ກັບແມ່ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີ ພໍ່ກັບແມ່ເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ກໍຂໍໃຫ້ຂາຍດີ ເຮັງໆ ປັງໆ ລ່ຳໆ ລວຍໆ ຂໍໃຫ້ສຸຂະພາບແຂງແຮງເດີເນາະ. ສາທຸເດີເນາະ. ເອົາ ສິ່ງທີ່ຂາດບໍ່ໄດ້ກໍຄືທາງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບ ໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ບ່າວຕູນລາແລ້ວ ຢູ່ດີມີແຮງພີ່ນ້ອງ ສຳບາຍດີເດີເນາະ. ໄປ.